ທາກນີ້ມາກວນເນາະ ເວລາກິນເຂົ້າ ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍຸກ. ສຳລັບຕອນເຊົ້າວັນນີ້ ບ່າວຍຸກພ້ອມກັບທີມງານກະຂຶ້ນໄປຢາມກັບດັກທີ່ເຮົາເຮັດໄວ້ຢູ່ເທິງພູນີ້ແຫຼະ. ຈັ່ງໃດກໍມີແຕ່ຕິດຕາມເບິ່ງການຢາມແຫ້ວ ຫຼືວ່າກັບດັກຂອງເຮົາວ່າຊິໝານຫຼືບໍ່ ມີແຕ່ລຸ້ນເບິ່ງນຳກັນເລີຍ. ຝົນກໍຕົກເລີຍໆ ໂອ້ ເຮົາອອກມາຢາມວັນນີ້ນີ້ສວຍແຮງເນາະ ຝົນຕົກແຕ່ເຊົ້າເລີຍ. ບັນຍາກາດກໍປະມານນີ້ແຫຼະ ລົມພັດ ໜ້າຈະແມ່ນພາຍຸເຂົ້າ. ໂອ້ ມີທັງລົມແລ້ວກໍທັງຝົນໄປນຳ. ເຮົາມາຢາມເປັນຮອບທີສາມແລ້ວ. ນ້ຳຫ້ວຍນີ້ໜ້າຈະຫຼາຍຂຶ້ນເລີຍ. ໂອ້ ຫຼາຍອີ່ຫຼີ. ໂອ້ ທາງໄປກໍຍາກແຮງທຸກຄົນເອີຍ ມື່ນອີກ. ໂອ້ ບັນຍາກາດມືດຄຶ້ມເລີຍ. ແຕ່ວ່າຕອນນີ້ກໍເວລາ 8 ໂມງແລ້ວ. ໜາວ. ໂອ້ ບັນຍາກາດມືດແຮງທຸກຄົນເອີຍ. ໂອ້ ທ້ອງຟ້ານີ້ມືດຄຶ້ມເລີຍ. ຝົນກໍບໍ່ຍອມເຊົາຕົກ. ໂອ້ ມີນົກຮ້ອງ. ເຮົາຈະຂຶ້ນໄປເລີຍ. ປາ ເຕັມແຕ່ໝອກເລີຍທຸກຄົນເອີຍ. ໂອ້ ບ່ອນນີ້ນີ້ໄມ້ມັນລົ້ມ ຝົນຕົກແບບນີ້ແຫຼະ ໄມ້ນີ້ມັນລົ້ມງ່າຍ. ໂອ້ ຍາກຫຼາຍນີ້ທຸກຄົນ. ເສັ້ນທາງນີ້ກະລຳບາກແຮງເລີຍ. ໂອ້ ເອົ້າ ຄືນັ່ງ ໄປ ໄປ ຍ່າງໄປກ່ອນ. ຈັ່ງໃດ ເບົາດວມ ຄືພັກເລີຍ ຍັງບໍ່ທັນຮອດແຫ້ວເດ້. ຝາກຕິດຕາມຊ່ອງເບົາດວມນຳແດ່ເດີນີ້. ເບົາດວມກະໄດ້ເຮັດຄລິບຄືກັນນະ ຊ່ອຍຕິດຕາມລາວແດ່. ໂອ້ ວິວນີ້ຄັກດີນະ ລົມພັດ ກະຝົນໄປນຳເລີຍ. ຕອນນີ້ກະໃກ້ຮອດພື້ນທີ່ແຫ້ວຂອງເຮົາແລ້ວ. ເຮົາຍ່າງມື້ນີ້ນີ້ບໍ່ໄດ້ພັກເລີຍ ເພາະວ່າເຮົາອອກແຕ່ບ້ານກະຄ່ອນຂ້າງຊ້າ. ຕອນນີ້ກໍຮອດພື້ນທີ່ແຮ້ວຂອງເຮົາລຽບຮ້ອຍນີ້ ແມ່ນແຕ່ເຮົາຈະເລີ່ມຢາມເລີຍ. ເວລາເຮົາຢາມນີ້ຕ້ອງໄດ້ເບິ່ງຄັກ ມີຄວາມລະມັດລະວັງສູງ. ແຕ່ນີ້ແຫຼະ. ໂອ້ ບໍ່ເຫັນມີສັດ. ຍ້ອນວ່າຝົນຕະຫຼອດແນວນີ້ແຫຼະ. ເບື້ອງເທິງຫັ້ນກໍມີແຮ້ວຂອງເຮົາ. ນີ້ ລົມພັດນີ້ ຕົ້ນໄມ້ນີ້ມັນລົ້ມທັບເລີຍ. ແຮ້ວຂອງເຮົານີ້ມັນຈະຖືກທັບເບິດເລີຍ ສອງສາມຫຼັງນີ້ຢູ່ເທິງ. ໂອ້ ນີ້ ມີແຕ່ລົມພັດ ບໍ່ເຫຼືອມັນຊິບໍ່ລົ້ມ. ໂອ້ ແນວນີ້ແຫຼະ ເວລາເຮົາອອກມາຢາມນີ້ຕ້ອງໄດ້ລະມັດລະວັງ. ໂອ້ ງຽບເລີຍ. ເຮົາຢາມກະໄດ້ໄປເຄິ່ງໜຶ່ງແລ້ວນະ ແຕ່ວ່າຍັງບໍ່ໄດ້ອີ່ຫຍັງເລີຍ. ສັດນີ້ມັນບໍ່ມີ ບໍ່ເຫັນວ່າມັນອອກຫາກິນ. ຂ້ອຍຢ້ານຮອບນີ້ກະໜ້າຈະບໍ່ໄດ້ແຫຼະ. ນີ້ ໂຕເມ່ນນີ້ມັນມາກິນໜໍ່ໄມ້ ແຕ່ວ່າກັບດັກຂອງເຮົານີ້ມັນບໍ່ຖືກ. ໂອ້ ໂຕນີ້ນີ້ໃໝ່ໆເລີຍ. ໂອ້ຍ ແຖວນັ້ນກໍມີຄືກັນ ແຕ່ວ່າກັບດັກຂອງເຮົານີ້ຍັງບໍ່ຖືກຊ້ຳ. ໂອ້ ຕາຍແລ້ວນີ້. ໂອ້ ຢູ່ເທິງຫັ້ນ ໂຕເມ່ນມັນມາກິນໜໍ່ໄມ້ ແຕ່ວ່າມັນບໍ່ຖືກແຮ້ວຂອງເຮົາ. ແຖວນີ້ນີ້ບໍ່ມີ ມັນບໍ່ໄດ້ລົງມາເລີຍ. ເຮົາຢາມແຮ້ວຂອງເຮົາກະ ຕອນນີ້ນີ້ກະຮອດຫ້ວຍແລ້ວ ແຕ່ວ່າບໍ່ໄດ້ສັດອີ່ຫຍັງເລີຍ. ໂອ້ ຕາຍແລ້ວ. ຕອນນີ້ກະຮອດຫ້ວຍເປັນທີ່ລຽບຮ້ອຍ. ແຕ່ເຄື່ອງນີ້ເຮົາຈະປະຢູ່ນີ້ ແລ້ວກະຈັກໜ້ອຍຊິຂຶ້ນໄປຢາມແຕ່ນີ້ຈົນຮອດເນີນຢູ່ເທິງພຸ້ນເລີຍ ແລ້ວຊິລົງມາກິນເຂົ້າຢູ່ນີ້ຕໍ່ອີກ. ເຄື່ອງເຮົາກະມ້ຽນລຽບຮ້ອຍ ມີແຕ່ເຮົາຈະຂຶ້ນໄປຢາມຕໍ່ເລີຍ. ຢາມໃຫ້ມັນສຸດກ່ອນ. ປ້າ ມືດຄຶ້ມເຕັມແຕ່ໝອກເລີຍ ປົກຄຸມໄປເບິດ. ໂອ້ ແຫ່ງນີ້ລົມພັດໄປນຳ. ຕອນນີ້ນີ້ເຮົາຢາມກັບດັກຂອງເຮົາກະ ຍັງປະມານ ສຸດແລ້ວເນາະ ແມ່ນແຕ່ເຮົາຊິຍ່າງເມືອເລີຍ. ໂອ້ຍ ຜົນງານນີ້ບໍ່ໄດ້ເລີຍ. ເຮົາມາຢາມນີ້ສາມຮອບແລ້ວ ແຕ່ວ່າຍັງບໍ່ທັນໄດ້ພໍໂຕຊ້ຳ. ເອົ້າ ແມ່ນແຕ່ເຮົາຊິຍ່າງເມືອເລີຍ ແລ້ວກະຊິເມືອກິນເຂົ້າ ບ່ອນໃດມີຫ້ວຍຫັ້ນແຫຼະ ກໍຄືບ່ອນຫ້ວຍທີ່ເຄີຍເຮົາພັກນັ້ນແຫຼະ ເຮົາຊິກິນເຂົ້າ. ເຄື່ອງກະເຮົາປະຢູ່ຫັ້ນແຫຼະ. ນີ້ ເບົາດວມ. ໂອ້ ໂອ້ ເມື່ອຍເລີຍພີ່ນ້ອງ. ເລີ່ມທໍ້ແລ້ວເດ້. ສາມຮອບ ບໍ່ໄດ້ສັດອີ່ຫຍັງເລີຍນີ້. ເອົາ ໄປເມືອ. ຕອນນີ້ນີ້ເຮົາຍ່າງເມືອກະໃກ້ຮອດຫ້ວຍແລ້ວ ມີແຕ່ເຮົາຈະມາກິນເຂົ້າເລີຍ. ຕອນນີ້ນີ້ເຮົາລົງຮອດຫ້ວຍເປັນທີ່ລຽບຮ້ອຍ ມີແຕ່ເຮົາຈະກິນເຂົ້າເລີຍ. ໂອ້ ຂອງກິນນີ້ເຮົາບໍ່ໄດ້ຊ້ຳ ແຕ່ວ່າເຮົາກໍໄດ້ຖືມາແຕ່ບ້ານຂອງກິນ. ເອົາລ້າງຕີນມືແລ້ວກະລົງມືກິນເຂົ້າເລີຍ. ນີ້ ແຈ່ວ ຖືມາແຕ່ບ້ານ. ໂອ້ ນີ້ໜັງ ຊອຍຈຸ ບໍ່ໄດ້ກິນຊອຍຈຸແລ້ວມື້ນີ້ ມີແຕ່ຊອຍຈ້ຳເນາະ ຈ້ຳເອົາ. ຕາຍແລ້ວ ສີໜ້າຂອງແຕ່ລະຄົນກະບໍ່ຄ່ອຍດີໃຈປານໃດ. ນີ້ ທີມງານເຮົາ ຕອນນີ້ກໍເວລາ 11 ໂມງແລ້ວ ພໍດີກິນເຂົ້າເລີຍ ຫິວເຂົ້າແຮງແລ້ວທຸກຄົນ. ເອົາ ມາ ມາທຸກຄົນ ມາກິນເຂົ້ານຳກັນ ເຂົ້າທ່ຽງ. ບໍ່ໄດ້ກິນດອກຊອຍຈຸມື້ນີ້ ຈ້ຳເອົາ. ນະ ຈະລົງມືກິນເຂົ້າເລີຍ. ເອົາເລີຍໄດ໋. ມາ ມາທຸກຄົນນີ້ ມາກິນເຂົ້າ ງ່າຍໆ ກິນເລີຍ. ຈັ່ງໃດ ເບົາດວມ? ກໍໄດ້ຈ້ຳແຈ່ວນີ້ແຫຼະ. ຮູ້ສຶກແນວໃດມາຢາມຄັ້ງນີ້? ເມື່ອຍ ແຕ່ເຮົາຊິຂຶ້ນຮອບໜ້າອີກ. ລຸ້ນຮອບຕໍ່ໄປອີກ. ເພາະວ່າຮອບຕໍ່ໄປ ຮອບຕໍ່ໄປ. ມັນປັດເຂົ້າ ມັນບໍ່ແຊບ ຝົນຕົກ ຕ້ອງເຮັດແບບນີ້ ໄປຕາມນີ້ນະ. ໂອ້ ກິນເຂົ້າກະລຳບາກແຮງທຸກຄົນເອີຍ ບໍ່ຈັກທາກອີກມາກວນເວລາເຮົາກິນເຂົ້າ. ໂອ້ຍ ທາກນີ້ມາກວນເນາະ ເວລາກິນເຂົ້າ. ສອງອ້າຍນ້ອງອັນນີ້ ເບິ່ງທາກເລີຍແຫຼະ. ລຳບາກແຮງທຸກຄົນນີ້ ບໍ່ຈັກທາກກັດຄົບ. ກິນເຂົ້າຍັງບໍ່ອີ່ມຊ້ຳ. ໂອ້ ເຮົາກຽມເຄື່ອງ ແລ້ວກະມີແຕ່ອອກເດີນທາງເລີຍ ເພາະວ່າສັດເຮົາກະບໍ່ໄດ້ມາຢາມແຫ້ວຂອງເຮົາ ມີແຕ່ເຮົາຊິກຽມເລີຍອອກເດີນທາງ. ເຮົາມັດມ້ຽນເຄື່ອງຂອງ ແລ້ວກະອອກເດີນທາງເລີຍ. ຄືວ່າການຢາມແຫ້ວຂອງເຮົາກະບໍ່ໄດ້ຫຍັງເລີຍ ເຮົາມາຢາມກະສາມຮອບແລ້ວ. ມີແຕ່ລໍຖ້າໃຫ້ທີມງານຜູ້ອື່ນອີກມາຢາມຕໍ່ ບໍ່ແມ່ນວ່າທີມດຽວເດ້. ເຮົາແບ່ງໄວ້ເປັນສອງທີມ, ທີມເຮົານີ້ຮອບນີ້ ແລ້ວກະຮອບໜ້າອີກ ທີມເຂົາມາຢາມຕໍ່. ມີແຕ່ເຮົາຊິກຽມອອກເດີນທາງເລີຍ. ຕອນນີ້ນີ້ເຮົາຍ່າງເມືອກະວິດແລ້ວຈາກພື້ນທີ່ແຫ້ວຂອງເຮົາ. ຕອນນີ້ກໍເວລາ 4 ໂມງແລ້ວ. ເອົາ ແລະ ສຳລັບຄລິບນີ້ກະຊິຈົບລົງພຽງເທົ່ານີ້ແຫຼະ. ຕ້ອງຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບ. ເອົາ ຂໍຂອບໃຈ. ບາຍບາຍ ເຈີກັນໃນຄລິບຕໍ່ໄປ.